ວັນທີ 1 ເມສາ 2025 ນີ້ ຢູ່ທີ່ກະຊວງປ້ອງກັນປະເທດ, ບັນດາຄອບຄົວການນຳພັກລັດ ນຳໂດຍທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳເອົາເງິນ ແລະ ເຄື່ອງບໍລິໂພກ ມາມອບໃຫ້ກະຊວງປ້ອງກັນປະເທດ ເພື່ອນຳໄປຊ່ວຍເຫຼືອປະເທດມຽນມາ ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກເຫດການແຜ່ນດິນໄຫວ, ໂດຍການກ່າວຮັບຂອງສະຫາຍພົນຕີ ສົມພອນ ມິດຕະພອນ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມຄະນະ. ເຄື່ອງທີ່ນຳມາມອບໃນຄັ້ງນີ້ ຄອບຄົວການນຳພັກລັດ ເງິນສົດ 328 ລ້ານກີບ, ບໍລິສັດ PSL Service ຈຳກັດຜູ້ດຽວ ເງິນສົດ 500 ລ້ານກີບ ແລະ ເຄື່ອງບໍລິໂພກມູນຄ່າ 150 ລ້ານກີບ. ໂອກາດນີ້ ສະຫາຍພົນຕີ ສົມພອນ ມິດຕະພອນ ໄດ້ສະແດງຄວາມຂອບໃຈຕໍ່ຄອບຄົວການນຳພັກລັດ ແລະ ບໍລິສັດ PSL Service ຈຳກັດຜູ້ດຽວ ທີ່ໄດ້ມີຄວາມເປັນຫ່ວງເປັນໃຍ ນຳເອົາເງິນສົດ ແລະ ເຄື່ອງບໍລິໂພກມາມອບໃຫ້ກະຊວງປ້ອງກັນປະເທດ ເພື່ອສົ່ງຕໍ່ນຳໄປຊ່ວຍເຫຼືອປະຊາຊົນປະເທດມຽນມາ ທີ່ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວໃນຄັ້ງນີ້, ເຊິ່ງເປັນການສະແດງເຖິງຄວາມຈິງໃຈ, ຄວາມສາມັກຄີຮັກແພງລະຫວ່າງສອງປະເທດລາວ-ມຽນມາ.